ຄຳເຕືອນ, ຄລິບວິດີໂອນີ້ສ້າງຂຶ້ນເພື່ອການສຶກສາ ແລະ ຕໍ່ຍອດ. ຜູ້ຊົມທີ່ມີອາຍຸນ້ອຍກວ່າ 13 ປີຄວນໄດ້ຮັບການແນະນຳ. ປະມານນີ້ເນາະ. ໃຫຍ່ກວ່ານີ້, ຕ້ອງໃຫຍ່ກວ່າຫູໜ້ອຍໜຶ່ງເດ້ເນາະ. ຫຼັງຈາກທີ່ເຮົາ ກາບທັກທາຍສະບາຍດີເນາະ, ມາຕໍ່ວຽກຕໍ່ງານເນາະ. ຫຼັງຈາກທີ່ເຮົາເນາະ ໄດ້ແກ່ນສົກເນາະ, ແກ່ນສົກມາແບບນີ້ເນາະ, ເຮົາຈະຕັດເນາະ, ຕັດແລ້ວກໍກຶ່ງໃຫ້ມັນທ່ຽງເນາະ. ຫຼັງຈາກນັ້ນເຮົາກໍມາເຈຍຕົວນີ້ເນາະ. ຕົວນີ້ຂ້າພະເຈົ້າເອົາ 4 ເຊັນເນາະ, ລູກບ່ອນປ້ອນລູກນີ້ເອົາ 4 ເຊັນ. ຈາກນັ້ນເນາະ ກະພໍໄດ້ຕົວນີ້ມາແລ້ວເນາະ, ເຮົາກໍກຶ່ງໂຕລູກເລື່ອນ. ຕົວນີ້ຂ້າພະເຈົ້າຈະເອົາຢູ່ທີ່ 13 ມິນເນາະ, ບໍ່ 13 ມິນບໍ່ແມ່ນເນາະ, 13 ເຊັນເນາະ, 13 ເຊັນ. ເພາະວ່າດຽວເຮົາຈະຕ້ອງເຮັດໂຕບ່ອນກັ້ນເນາະ, ກັ້ນໂຕນີ້ ໂຕເຂັມໄຟນີ້ 2 ເຊັນເນາະ. ຫຼັງຈາກນັ້ນ ເຮົາຈະມາອັດກົ້ນນີ້ປະມານ 1 ເຊັນເນາະ, ແລ້ວກໍໄລຍະໃນການຂຶ້ນໄກ່ນີ້ກໍປະມານ 1.5 ຫາ 1.8 ເນາະ, ບໍ່ເກີນ 2 ເຊັນເນາະ. ຖ້າເກີນ 2 ເຊັນກໍຄືເຂັມແທງຂອງເຮົາຈະຫຼຸດອອກຈາກ ອັນນ່າ ບ່ອນກັ້ນເນາະ. ລຽງຕາມລຳດັບເນາະ, ກໍຄືເຮົາເຮັດໂຕເສື້ອລູກເລື່ອນ ແລ້ວກໍກຶ່ງລູກເລື່ອນ ແລ້ວກໍກຶ່ງໂຕກັ້ນເຂັມໄຟເນາະ. ບັດນີ້ເຮົາຈະມາເຮັດແບບບໍ່ແມ່ນເອົາສະຫວ່ານເຈາະເນາະ, ເຮົາຈະປາດເປັນຮ່ອງ ແລ້ວກໍປາດເປັນຮ່ອງເອົາເບິ່ງເນາະວ່າມັນເປັນຈັ່ງໃດເນາະ. ເຮົາຕ້ອງທົດລອງຫຼາຍໆແບບ ຫຼາຍໆຢ່າງເບິ່ງເນາະ. ຫຼັງຈາກນັ້ນເຮົາຈະມາຕັດເນາະ. ເອົາເນາະ, ຫຼັງຈາກທີ່ເຮົາຕັດແລ້ວເນາະ ປະມານນີ້, ຕົວນີ້ກໍ 2 ເຊັນເນາະ, ເຮົາຈະມາຍັດເຂົ້າຢູ່ບ່ອນນີ້ເນາະ, ມັນກໍຈະໄດ້ປະມານນີ້ເນາະ. ດຽວເຮົາຈະປາດເປັນຮ່ອງ ເປັນຮ່ອງ ອັນນ່າ ເຂັມໄຟເນາະ. ຕົວນີ້ແມ່ນເຮົາຈະປາດເຂົ້າປະມານສ່ຳໃດສ່ຳໜຶ່ງເນາະ. ດຽວເຮົາຈະວັດເບິ່ງ. ຕົວນີ້ນີ້ ຄວາມໂຕຂອງມັນຢູ່ທີ່ 8 ມິນປາຍເນາະ, ແຕ່ຕົວນີ້ນີ້ມັນຈະຢູ່ທີ່ 10 ມິນເນາະ. ດຽວເຮົາຈະປາດຢູ່ທີ່ 2-3 ມິນເນາະ, ພໍໃຫ້ມັນຖືກຢູ່ຂອບນີ້ເນາະ. ກ້ອງບໍ່ໂຟກັສເນາະ. FC ທ່ານໃດມີກ້ອງດີໆນີ້ ແນະນຳແດ່ເນາະ, ຖ້າວ່າໃຈດີກໍຝາກມີກ້ອງບໍ່ ຫຼືວ່າສະໜັບສະໜູນໃຫ້ແດ່ເນາະ, ມັນຈະໄດ້ຈະແຈ້ງເນາະ ໄດ້ຄຸນນະພາບເນາະ. ມາເນາະ, ດຽວເຮົາຈະໄປໝາຍເບິ່ງເນາະ, ໝາຍເບິ່ງ ແລ້ວກໍດຽວເຮົາຈະໄປປາດຮ່ອງເບິ່ງເນາະ. ຫຼັງຈາກທີ່ເຮົາປາດຮ່ອງເນາະ, ປາດຮ່ອງເສັດເປັນທີ່ຮຽບຮ້ອຍເນາະ, ເຮົາກໍຈະມາທຽບເນາະ, ເຮົາຈະຂີດມາກເນາະ. ໂອ້ ກ້ອງນີ້ຄືບໍ່ໂຟກັສຈັກໜ້ອຍ. ນີ້ເນາະ ເຮົາຕ້ອງທຽບເດ້ເນາະ, ທຽບເບິ່ງວ່າມັນຈະຖືກຢູ່ບໍ່ເນາະ, ກໍຕ້ອງເບິ່ງເນາະ ໃຫ້ມັນຖືກຂອບເນາະ. ລຸ້ນນີ້ຕ້ອງຖືກຂອບເນາະ. ປະມານນີ້. ນີ້ເນາະ. ໃຫ້ມັນຖືກຂອບເດ້ເນາະ. ຖ້າບໍ່ດັ່ງນັ້ນນີ້ມັນຈະບໍ່ແຕກ. ປະມານນີ້ເນາະ. ດຽວເຮົາຈະມາເຄົ້າອັນນີ້ໃຫ້ເບິ່ງເນາະ. ມາເນາະ ຫຼັງຈາກທີ່ເຮົາເນາະ ກຶງໂຕນີ້ເນາະ ໃຫ້ມັນບໍ່ຕ້ອງພໍດີເດ້ເນາະ ຕ້ອງໃຫຍ່ກວ່ານີ້ ຕ້ອງໃຫຍ່ກວ່າຫູໜ້ອຍໜຶ່ງເດ້ເນາະ. ຫຼັງຈາກທີ່ເຮົາປາດໂຕເຂັມນີ້ໄດ້ແລ້ວເນາະ ເຮົາຕ້ອງໄປໃຊ້ກະລິກເນາະ ດັນລົງເດ້ເນາະ. ຖ້າວ່າເຮົາບໍ່ໝັ້ນໃຈນີ້ ເຮົາຕ້ອງເຈາະຮູຢູ່ບ່ອນນີ້ເນາະ ກໍເອົາເຫຼັກໃສ່ລົງໄປ ຕອກລັດເນາະ. ແຕ່ໂຕນີ້ນີ້ໜ້າຈະໝັ້ນໃຈແລ້ວລະເນາະ ແໜ້ນສຸດ ມັນຈະບໍ່ມີໂອກາດທີ່ວ່າໂຕນີ້ມັນຈະຍຸບໄດ້ດອກເນາະ. ປະມານນີ້. ດຽວເຮົາຈະໄປເຮັດເຂັມເນາະ ດຽວເຮົາຈະໄປເຮັດເຂັມ. ຫຼັງຈາກນັ້ນເຮົາຕ້ອງເຮັດໂຕບິດເນາະ ໂຕບິດລັອກກັບຕົວເຊື້ອມັນເນາະ ເຊື້ອລູກເລື່ອນເນາະ ໃຫ້ເຫັນພາບເລີຍ ກໍຄືຕົວນີ້ເນາະ. ດຽວເຮົາຈະໄປເຮັດຕົວນີ້ເນາະ ຕົວລັອກນີ້ເນາະ.